ເຮລໂລ ສະບາຍດີເບິດທຸກຄົນ. ຕອນນີ້ເມກໍໃຫ້ໝູ່ມາ ຕອນນີ້ ສະບາຍດີເບິດທຸກຄົນ. ຕອນນີ້ເມກໍຢູ່ທີ່ອາຊາກຸຊາເນາະ. ດຽວເຮົາມາເບິ່ງວ່າສະຖານທີ່ເປັນຈັ່ງໃດ. ມື້ທຳອິດຂອງການທ່ຽວຍີ່ປຸ່ນເນາະ ຂອງທຣິບຍີ່ປຸ່ນ. ເມກໍມາອາຊາກຸຊາ ຕໍ່ດ້ວຍເມກໍຈະໄປອີ່ຫຍັງເກາະ ຕຶກສະກາຍເນາະ. ນີ້ໆ ດຽວຊິໃຫ້ເບິ່ງ. ເຫັນຕຶກສູງໆນັ້ນບໍ່? ນີ້ນ້ອຍໆຫັ້ນ. ດຽວເມກໍຊິໄປຂຶ້ນຕຶກຕົວນັ້ນເນາະ. ດຽວຊິຖ່າຍຮູບ ເອົາຮູບງາມໆມາໃຫ້. ແຕ່ວ່າກົດລະບຽບຂອງບ້ານເຂົາເຈົ້າເນາະ ງາມ ແລ້ວກະວິວຄັກດີ. ຄືແບບວ່າ ອາກາດເມມາຊ່ວງນີ້ນີ້ຖືກຊ່ວງທີ່ແບບວ່າບໍ່ໜາວຫຼາຍ ກໍເປັນຊ່ວງທີ່ແບບວ່າມີອາກາດແດດຮ້ອນໜ້ອຍໜຶ່ງ ແຕ່ພໍດີຢູ່ ແລ້ວກໍລົມພັດຕະຫຼອດ 24 ຊົ່ວໂມງເລີຍ. ເບິ່ງແຕ່ຜົມເນາະ ຄືແບບມາພີ້ນະ ອາກາດໂຄດດີເລີຍ. ທີ່ສຳຄັນຜູ້ບ່າວຫຼໍ່ໂຄດຫຼາຍເລີຍ ສາວງາມກໍຫຼາຍເນາະ ຄົນບັກຫຼາຍໆ. ດຽວຊິໄປຂຶ້ນຕຶກສະກາຍແລ້ວຈັ່ງຊິມາອັບເດດໃໝ່ເດີ ບາຍບາຍ. ທີແລກເນາະ ມານີ້ນີ້ເກືອບ 4 ຊົ່ວໂມງແລ້ວ ມາແຕ່ 9 ໂມງ ຖ່າຍຮູບຍັງບໍ່ຄ່ອຍຊ້ຳ ແຕ່ວ່າຕ້ອງໄປຫຼາຍໆທີ່ເນາະ ກໍເລີຍວ່າຊິກັບກ່ອນ.